ອຍ ມ້ຽວ ຫຼາຍເຕີບເນາະ. ໄປແຕ່ດົນ ໄປເຮັດກະຕັນເນາະ ເຮັດກະຕັນ ເຮັດກະຕຸ້ນ. ໂອ້ ມີຜັກອັນນັ້ນອີກເນາະ ຜັກເນົ່າອີກ. ໂອ້ຍ ສະອອນສັດລ້ຽງພີ່ນ້ອງ ສ່ຳນັ້ນຈັ່ງພໍກິນເນາະ. ທັງເປັດທັງໄກ່ກິນນຳກັນເລີຍ. ເລື່ອງວ່າໃນໝູ່ບ້ານແຫ່ງນີ້ນີ້ມີສັດສາວາສິ່ງນີ້ຫຼາຍເນາະ. ປໍ ອັນນີ້ລະແມ່ນມັນເກີດຕາມໄຮ່ເດ້ນີ້ເນາະ. ແມ່ນ. ເວລາເຮົາຖາງໄຮ່ປຸບແຫຼະ ນີ້ລະອາຫານຍາມແລງຂອງເຂົາເຈົ້າເນາະ ວິຖີຊີວິດ. ອັນນີ້ລະເຂົາເອີ້ນວ່າທົນທານຕໍ່ພະຍາດພະເຍົາເນາະ. ມາແຕ່ຊິເລີນີ້ ຊ້ອນປາບໍ່? ໂອ້ ໄດ້ຢູ່ບໍ່? ໄດ້ລູກຮວກ. ໄປຊ້ອນຢູ່ຫ້ວຍໃດນີ້? ຫ້ວຍນັ້ນ. ຫ້ວຍຕໍ່ໜ້ານັ້ນ. ໂອ້ ໄດ້ຢູ່ເນາະ ພໍໄດ້ກິນເນາະນີ້ພີ່ນ້ອງເນາະ. ປາດໂທ້ ພໍດີມາປະສົບພໍ້ເພິ່ນເນາະ. ໂອ້ ມີປາດຸກນ້ອຍເນາະ ປາດຸກນ້ອຍ ປາກັ້ງບໍ່ນີ້? ໂອ້ ປາກັ້ງ ຫອຍ ມ້ຽວ ຫຼາຍເຕີບເນາະ. ໄປແຕ່ດົນບໍ່ນີ້? ດົນແລ້ວ. ດົນແລ້ວ. ໄປກັບ ໂອ້ ນ້ອຍໆນັ້ນກໍໄປບໍ່? ໄປໝົດ. ໄປໝົດເນາະ. ໂອ້ ຄັກອີ່ຫຼີພີ່ນ້ອງເນາະ ທັງລູກຮວກພ້ອມນີ້ ນີ້ ອຸ້ຍ ແມງມ້ຽວກໍມີ ມ້ຽວກໍຄົບເນາະ. ໂອ້ ໄດ້ຫຼາຍເຕີບພີ່ນ້ອງ. ຜູ້ທ່ານນະໄປດຳປາທ່ານນະເນາະ. ໂອ້ ໄດ້ປາດຸກພ້ອມ ດຳປາ ເກັ່ງເນາະ ຫາຢູ່ຫາກິນແບບທຳມະຊາດເລີຍ. ອາຫານແລງເລີຍນີ້ເນາະ. ເປັນອາຫານແລງ ເມືອເອາະບໍ່ນີ້? ໂອ້ ເມືອເອາະກິນເນາະ. ຜູ້ນັ້ນເດ້ ໄດ້ຫຼາຍບໍ່? ໃສ່ເບິ່ງແດ່. ໂອ້ ໃສ່ ໃສ່ ເອົາມາເບິ່ງນີ້ດູ. ປາໂຕ ອັນນີ້ພຸ້ນ ພີ່ນ້ອງ ປາລົດແລ້ວ ປານັ້ນປາພັນ. ຄັກອີ່ຫຼີເນາະ ອາຫານເຂົາເຈົ້າເນາະ ສະດວກສະບາຍພີ່ນ້ອງເນາະ ຫາຢູ່ຫາກິນແບບທຳມະຊາດ ຢາກກິນກໍບໍ່ຈຳເປັນຕ້ອງ ນ້ອຍກໍເຫັນ ໄປນຳເຫັນ ເລີຍເດ້. ອ້າວ ບໍ່ຕ້ອງເອົາເງິນໄປຊື້ກໍໄດ້ ມີແຕ່ເອົາຈັບສະວິງແລ້ວກໍໄປອັນນັ້ນເອົາ. ໂອ້ ເອົາເງິນກໍບໍ່ມີເງິນ ນັ້ນລະເບີດ ຈັ່ງວ່າ ຫາກິນງ່າຍໆ ເຂົາເຈົ້າ ຄັກເນາະ ມີແຕ່ສະວິງນີ້ແຫຼະພີ່ນ້ອງເອີຍ. ຊື້ກິນໄດ້ ຍັງບໍ່ມີເງິນນີ້ແຫຼະ. ຫາຢູ່ຫາກິນແບບທຳມະຊາດ ນ້ອຍໆນີ້ກໍຮຽນຮູ້ໄປນຳ ໃຫຍ່ມານີ້ກໍເປັນໝົດລະນີ້ເນາະ. ອ້າວ ພໍ່ແມ່ສອນໃຫ້ເດ້ ລາວເຖິງຕ້ອງເປັນແຫຼະ ຄົນເຜົ່າບຣູເນາະ. ອ້າວ ຢູ່ດີມີແຮງ ໄປກ່ອນເດີ. ກະຄ່ອຍຄ່ຳລົງແລງພີ່ນ້ອງ ໝູຄວາຍມັນກໍເລີ່ມມາແຕ່ໄຮ່ແຕ່ນາແຕ່ສວນ ກຳລັງໄຕ່ຂ້າງຂົວ ໄວຊົນເດ້. ກາບທັກທາຍສະບາຍດີ ບັນຍາກາດຍາມຄ່ອຍຄ່ຳລົງແລງ ພົບກັບບ່າວຕຸກທາງຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ພາທ່ານຜູ້ຊົມເດີນທາງເຂົ້າມາທີ່ບ້ານນ້ຳທຸຍ ເຊິ່ງບ້ານນ້ຳທຸຍນີ້ຂຶ້ນກັບເມືອງບົວລະພາ ແຂວງຄຳມ່ວນ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າບຣູເນາະ ແລ້ວກໍຈະມີຊົນເຜົ່າຜູ້ໄທທີ່ວ່າຍ້າຍຖິ່ນຖານ ຫຼືວ່າເຂົ້າມາສ້າງຄອບສ້າງຄົວຢູ່ພີ້ກໍມີເນາະ. ວິຖີຊີວິດຂອງຊາວບ້ານຢູ່ໃນເຂດນີ້ເນາະ ກໍຖືວ່າຍັງໄດ້ເຮັດໄຮ່ເຮັດນາເປັນບາງສ່ວນ ແລ້ວກໍມີບາງສ່ວນທີ່ໄດ້ຍ້າຍຖິ່ນຖານອອກໄປຕັ້ງຢູ່ທາງດ້ານນອກເນາະ ເພາະວ່າໝູ່ບ້ານນີ້ເນາະ ໃນເມື່ອກ່ອນແມ່ນເຂົາເຈົ້າໄດ້ໃຫ້ຍ້າຍອອກໄປເນາະ ເພາະວ່າຍາມຟ້າຍາມຝົນແລ້ວນ້ຳມັນຈະຖ້ວມ ແມ່ນຫຍັງຕ່າງໆເນາະ. ຕອນນີ້ບ່າວຕຸກຢືນຢູ່ຂົວ ຂົວແຫ່ງນີ້ເປັນຂົວທີ່ຊາວບ້ານຮ່ວມມືຮ່ວມໃຈ ເປັນຈິດໜຶ່ງໃຈດຽວສ້າງສະພານ ຫຼືວ່າຂົວໄມ້ແຫ່ງນີ້ຂຶ້ນມາເນາະ ແລ້ວກໍທັງສອງຟາກຂອງຂົວນີ້ກໍຄືທັງ ອັນນີ້ເປັນສາຍຫ້ວຍເນາະ ເປັນສາຍຫ້ວຍເຊນ້ອຍເນາະ. ສາຍເຊນ້ອຍນີ້ຈະ ນີ້ແຫຼະ ໄປຈາກແຕ່ພີ້ແຫຼະ ແຕ່ກົກແຕ່ເຄົ້າກໍຈະມາຈາກບົວລະພາ ລົງໄປໄຫຼລົງໄປໃສ່ເຂດເມືອງວິລະບູລີ ບ້ານນາຍົມ ໄປທາງພຸ້ນເນາະ ກໍຈະຜ່ານໂຕນີ້ໝົດ ເຂົາເອີ້ນວ່າເຊນ້ອຍ ເຊນ້ອຍເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນເຂດນີ້ ແລະກະເຂດນີ້ຈະເປັນວັງສະຫງວນຂອງຊາວບ້ານເນາະ ຊາວບ້ານກໍຈະພາກັນຮັກສາ ເມື່ອມີງານມີຫຍັງຕ່າງໆ ແລ້ວເຂົາເຈົ້າຈຶ່ງມາເອົາປູເອົາປານີ້ໄປຢູ່ໄປກິນເນາະ ປັນແຂກປັນຄົນຕ່າງບ້ານຕ່າງເມືອງເນາະ. ອັນນີ້ຄືກົດລະບຽບຂອງບ້ານເຂົາເຈົ້າເນາະ. ການກັບມາອີກເທື່ອໜຶ່ງເນາະ ຂອງບ່າວຕຸກກໍພາທ່ານຜູ້ຊົມຍ່າງຂ້າມຂົວນີ້ມາ ເພື່ອຈະ ພາທ່ານຜູ້ຊົມມາເບິ່ງບັນຍາກາດເນາະ ຂອງໝູ່ບ້ານໃນຊົນນະບົດ ໃນບັນຍາກາດຄ້ອຍຄ່ຳລົງແລງ ພີ່ນ້ອງເນາະ. ໂອ້ ກຳລັງເຮັດຫຍັງກິນເດ້? ຕະຈາບໍ່? ຕະຈາບໍ່? ເຮັດຫຍັງກິນ? ໄດ້ຫຍັງກິນ? ໂອ້ ຕົ້ມໜໍ່ໄມ້. ໂອ້ ໄປພີ່ນ້ອງ ໄປເບິ່ງເພິ່ນກ່ອນ. ເພິ່ນກຳລັງຕົ້ມໜໍ່ໄມ້ເນາະ ກຳລັງຈັກໜໍ່ໄມ້. ອ້າວ ໄຫ້ແລ້ວບັດນີ້ ແປະໄດ້ ແປະໄດ້. ໂອ້ ມາແຕ່ໄຮ່ແຕ່ສວນເນາະ. ໄປໄຮ່ເນາະ. ໄປເຮັດໄຮ່ບໍ່? ໂອ້ ໄປເຮັດ ປູກມັນຕົ້ນ. ໂອ້ ລະຫາໜໍ່ໄມ້ມານຳເນາະ. ຊິມາແກງບໍ່ນີ້ຫາ? ໂອ້ ນີ້ພີ່ນ້ອງ ເພິ່ນໄດ້ໜໍ່ໄມ້ມາແລ້ວກໍເຮັດກະຕັ້ນເນາະ. ເຮັດກະຕັ້ນ ເຮັດກະຕຸ້ນ. ໂອ້ ມີຜັກອັນນັ້ນອີກເນາະ ຜັກເນົ່າອີກເນາະ. ອາຫານຫຼັກຂອງເພິ່ນແຫຼະ ຜັກເນົ່າເນາະ ນີ້ພີ່ນ້ອງ. ແລ້ວກຳລັງຊິພາກັນເຮັດຢູ່ເຮັດກິນ ຫຼັງຈາກມາແຕ່ປູກມັນຕົ້ນ ພີ່ນ້ອງເນາະ. ນີ້ລູກຫຼານເພິ່ນເຕັມເຮືອນເລີຍເນາະ ມາຫຼິ້ນໄດ໋ ຍາມບັນຍາກາດຍາມແລງ ແລ້ວກໍພາກັນມາຫຼິ້ນຊຸມແຊວແຫຼະ ພີ່ນ້ອງເອີຍ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າແທ້ໆ. ນີ້ແຫຼະວິຖີຊີວິດຍາມແລງໆ ເຮົາກໍໄດ້ເຫັນການເປັນຢູ່ຂອງເຂົາເຈົ້າເນາະ ພາກັນນີ້ແຫຼະ ແຕ່ງຢູ່ຄົວກິນ ຫາໜໍ່ໄມ້. ໜໍ່ໄມ້ນີ້ຄືອາຫານຫຼັກຂອງຊາວບ້ານເນາະ ເພາະວ່າຍາມນີ້ລະແມ່ນຝົນຕົກ ລະແມ່ນໜໍ່ໄມ້ຕາມຫົວໄຮ່ປາຍນາເນາະເອີຍເນາະ. ແລ້ວກໍພາກັນມາເກັບເອົາແລ້ວນີ້ພີ່ນ້ອງເນາະ ເກັບແລ້ວກໍເອົາມາແກງກິນເນາະ. ນີ້ພີ່ນ້ອງເອີຍ ໝູ່ບ້ານນີ້ເປັນໝູ່ບ້ານເກົ່າແກ່ເດ້ເນາະ ເປັນໝູ່ບ້ານດັ້ງເດີມຂອງເຂົາເຈົ້າເລີຍຢູ່ໃນນີ້. ໂອ້ ສະບາຍດີພໍ່ເຖົ້າ. ສະບາຍດີ. ໂອ້ ບໍ່ໄດ້ຟັດເຂົ້າອີກບໍ່ບັດນີ້? ຮະ? ບໍ່ໄດ້ຟັດເຂົ້າອີກບໍ່? ບໍ່. ໂອ້ ເປັນແນວໃດອີເມະນະ ວ່າບໍ່ສະບາຍໄຂ້ແນ່ລະບໍ່? ໂອ້ ໂອ້ ນັ້ນແຫຼະ ສະບາຍຢູ່. ນີ້ພີ່ນ້ອງ ຈັກຊິເອົາສັງໃສ່ກະຕີນມັນຮ້ອນທາງໃນ. ຮ້ອນທາງໃນ. ປະດົງບໍ່? ເປັນປະດົງບໍ່? ຈັກ ບໍ່ຈັກທັງໝົດແລ້ວ ປະດົງບໍ່ປະດົງ. ໂອ້ ນີ້ເນາະ ລົງມາແລ້ວ. ອ້າວ ເຊົາ ຢູ່ດີເຊົາໄວໆເດີແມ່ເດີ. ໂອ້ ນ້ຳສ້າງເລິກ. ໂດຍ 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 ຢູ່ດີມີແຮງ. ບ້ານນີ້ມັນຂຶ້ນກັບນ້ຳໂອຫູເນາະ. ເອີ ຂຶ້ນກັບນ້ຳໂອຫູ. ປົກກະຕິເຂົາເຈົ້າກໍໃຫ້ຍ້າຍໄປຢູ່ພຸ້ນລະ. ປາດໂທ້ ເປັນແພຫຍາບໆເລີຍພຸ້ນ. ປາດໂທ້ ພີ່ນ້ອງ ພຸ້ນ ແມ່ເຖົ້າເພິ່ນກຳລັງໄປເກືອສັດລ້ຽງຂອງໝູ່ບ້ານ ພວກງົວຄວາຍເພິ່ນກຳລັງເຂົ້າມາ. ບັນຍາກາດຄ້ອຍຄ່ຳລົງແລງ ສັດລ້ຽງເພິ່ນນີ້ກໍຫຼາຍເນາະ. ໂອ້ ໂອ້ ອີເບະກຳລັງເກືອໝູເນາະແມ່ເນາະ. ສະບາຍດີແມ່ ມາອີກແລ້ວໄດ໋ນີ້ໄດ໋. ໂອ້ ມາກຳລັງເຫັນເຈົ້າກຳລັງເກືອໝູເລີຍເນາະມື້ນີ້ເນາະ. ຜູ້ໝູເຫັດເປັດໄກ່ເຈົ້າຫຼາຍເນາະ. ໂອ້ ພີ່ນ້ອງ ເພິ່ນກຳລັງຊິເອົາໝູເຂົ້າຄອກບໍ່ຈັກນີ້. ຫຼາຍເນາະ. ເອົານ້ຳໝວກເລີຍເນາະ ເກືອເນາະ ເອົານ້ຳໂມະເລີຍເນາະ. ໂອ້ ກັບຮຳພີ່ນ້ອງ ເຂົ້າປ່ານີ້. ເກືອໃສ່ຕີນລົດນີ້ແຫຼະນີ້. ນ້ຳໂມະ ນ້ຳໂມະ. ນ້ຳໂມະນີ້ກໍຄືອາຫານວິຕາມິນບຳລຸງສູງເລີຍໄດ໋ນີ້ໄດ໋. ອີເມະເພິ່ນກໍກຳລັງສະອອນສັດລ້ຽງພີ່ນ້ອງເອີຍ. ສັດລ້ຽງນີ້ ມີແຕ່ໂຕໃຫຍ່ໆ ໂຕຄັກໆເລີຍເນາະ. ເປັນຄຸເລີຍມັນກິນເນາະ. ສ່ຳນັ້ນຈັ່ງພໍກິນເນາະ. ທັງເປັດທັງໄກ່ກິນນຳກັນເລີຍ. ເກືອບາດດຽວແລ້ວເລີຍເນາະ. ອ້າວ ພີ່ນ້ອງເອີຍ ວິຖີຊີວິດເຂົາເຈົ້າຄັກອີ່ຫຼີ ກັບສັດລ້ຽງນີ້ ເປັດກັບໄກ່ເຕັມກັນເຕັມເລີຍ. ທັງໝູທັງໝາເນາະ ທັງເປັດທັງໄກ່ ກິນໝົດເລີຍເນາະ. ກິນນຳກັນເລີຍພີ່ນ້ອງເອີຍ. ຈາມາຕຸເພິ່ນວ່າ ຈາມາຕຸກິນນຳ ຈາມາຕຸກິນນຳກັນເລີຍເນາະ. ເຈມາລີກ ເຈມຣວຍ ເຈມາຈໍ ເຈມເຕ້ຍ. ໂຕໄດ້ເພິ່ນເລີຍ ໄດ້ໄຂ່ໄກ່. ໂອ້ ກິນໄຂ່ດິບເລີຍບໍ່ນັ້ນ ບໍ່ແມ່ນຕິ? ໄຂ່ເນົ່າບໍ່? ນີ້ແຫຼະຄືວິຖີຊີວິດຍາມແລງ ພີ່ນ້ອງ. ມາເຮົາກໍໄດ້ເຫັນ ເວົ້າຜູ້ໄທກໍໄດ້ ເວົ້າຜູ້ຮູ້ກໍໄດ້ເນາະ ບ້ານນີ້ເນາະ. ໄດ້ ເວົ້າໄດ້ໝົດ ສອງພາສາ. ອີເມະກໍເປັນຜູ້ໄທເລີຍແມ່? ຜູ້ໄທຢູ່ນຳເຂົາກໍເວົ້າເຂົາແລ້ວ. ຈະມາເອົາຜົວຢູ່ພີ້. ເຈົ້າຢູ່ທາງເລີແມ່? ບ້ານມຸກ. ໂອ້ ຢູ່ບ້ານມຸກ. ບ້ານມຸກ. ບ້ານມຸກ ບ້ານເຮົາໄປຖ່າຍຄລິບນະ. ບ້ານນັ້ນແຫຼະ. ໂອ້ ບ້ານເກີດເມືອງພຸ້ນແຫຼະ ແຂວງສະຫວັນພຸ້ນແຫຼະ. ໂອ້ ບ້ານເລີຢູ່ສະຫວັນ. ບ້ານໃໝ່ເດ້. ບ້ານໃໝ່. ບ້ານໃໝ່ທາງເລີວ່າເມືອງວິລະບໍ່? ເມືອງວິລະ. ບ້ານໃໝ່ເມືອງວິລະ. ມັນເກີດແລ້ວແຕ່ພຸ້ນ ແລ້ວຍ້າຍມາຢູ່ບ້ານມຸກ ພໍ່ແມ່ພາມາເນາະ. ແລ້ວພໍ່ລະເຊ ແລ້ວແມ່ລະເອົາໂຕໃໝ່ລະມາຢູ່ນີ້. ພື້ນຖານຄົນ ຖິ່ນກຳເນີດລາວເປັນຄົນຜູ້ໄທ. ແມ່ນແລ້ວ ແລ້ວໄດ້ຍ້າຍມາຢູ່ພີ້ອີກ ເຈົ້າກໍເນາະ. ຜູ້ຢູ່ນີ້ລະຍ້າຍມາຢູ່ພີ້ອີກ ຢູ່ບ້ານນ້ຳທຸຍອີກເນາະ. ເກັ່ງເວົ້າຜູ້ໄທຈ່ອຍໆ ໄທຈ່ອຍໆແຫຼະ. ຄົນຜູ້ໄທ ຄົນດຸຄົນໝັ່ນ ລ້ຽງສັດສາວາສິ່ງມີຄົບໝົດ. ໂອ້ ຢູ່ນຳລູກນຳເຕົ້າ. ໂອ້ ເບິ່ງເຮືອນເພິ່ນກໍໃສ່ແທ່ງບໍ່ໄດ້ ສະບາຍ ໂປ່ມນ້ຳເນາະ. ໃສ່ນ້ຳສ້າງບາດານຄືກັນ ຖືກເນາະ. ຂອບໃຈເດີແມ່ເດີ. ໂອ້ ນີ້ແຫຼະພີ່ນ້ອງ ວິຖີຊີວິດຂອງເພິ່ນ. ຂາຍໝົດແລ້ວບໍ່ລູກມັນນີ້? ຍັງ ມັນຍັງນ້ອຍຢູ່. ລ້ຽງໝູນີ້ອາໄສຂາຍລູກ. ພີ່ນ້ອງ ອັນນີ້ຄືວິຖີຊີວິດຍາມແລງ ເຮົາມາເຮົາກໍປະສົບ ເພິ່ນກຳລັງແຕ່ງຢູ່ຄົວກິນ ເພິ່ນກຳລັງເກືອສັດເນາະ ເກືອສັດຂອງເພິ່ນໃນບັນຍາກາດຍາມແລງ. ອັນນີ້ຄືເຮືອນຂອງເພິ່ນໃນເຂດຊົນນະບົດ. ບ້ານນີ້ນີ້ຂຶ້ນກັບນ້ຳອອກຮູພີ່ນ້ອງເນາະ ນ້ຳອອກຮູ. ແຕ່ຊື່ນ້ອຍຈະເອີ້ນວ່າບ້ານນ້ຳທຸຍເນາະ ແຕ່ຊື່ແທ້ເນາະ ຂຶ້ນກັບນ້ຳອອກຮູ. ສັດສາວາສິ່ງສັດລ້ຽງຂອງເພິ່ນນີ້ ບັນຍາກາດຍາມຄ້ອຍຄ່ຳລົງແລງນີ້ເນາະ ເຂົາເຈົ້າກໍຈະເອົາສັດລ້ຽງຂອງເຂົາເຈົ້າມາ ກໍຈະເຮັດຄືສະໄໝແຕ່ກ່ອນນະພີ່ນ້ອງເອີຍ ຈະເອົາມາຜູກຕາມຕົ້ນໄມ້ເນາະ ຮົ່ມໄມ້ ຕົ້ນໄມ້ຫຍັງຕ່າງໆ ຄືຈັ່ງຊີ້ແຫຼະນີ້ ເຂົາຈະເອົາມາຜູກໄວ້ເນາະ. ຕອນແລງເອົາມາຜູກເຕັມເລີຍເນາະ ຕາມຮົ່ມຂາມ ຮົ່ມໝາກລຳມຸດລຳໄຍ. ນີ້ແຫຼະຄືວິຖີຊີວິດແທ້ໆ ແບບເກົ່າແກ່ດັ້ງເດີມພີ່ນ້ອງເນາະ ທີ່ມີໂອກາດເດີນທາງມາເກັບເອົາພາບບັນຍາກາດ ວິຖີຊີວິດຂອງເຂົາເຈົ້າມາຝາກມາຕ້ອນ. ເຮົາເຫັນຈັ່ງຊີ້ແລ້ວກະຫວນຄິດເຖິງພາບບັນຍາກາດໃນອະດີດພີ່ນ້ອງເນາະ ທີ່ພໍ່ທີ່ແມ່ເຄີຍພາໄປລ້ຽງງົວລ້ຽງຄວາຍ ແລ້ວກະໄລ່ມາ ແລ້ວກະນີ້ແຫຼະ ເອົາມາຜູກເອົາມາແລ້ງຕາມພື້ນທີ່ຕ່າງໆເນາະ ຕາມຮົ່ມໄມ້ຮົ່ມຫຍ້າໃກ້ເຮືອນໃກ້ຊານ. ນີ້ບ່າວຕຸກກໍເຄີຍໄປລ້ຽງງົວລ້ຽງຄວາຍ ຫຼືວ່າເຄີຍມາຢູ່ໃນບັນຍາກາດຄືຈັ່ງຊີ້ນີ້. ອັນນີ້ຄືສັດລ້ຽງຂອງເພິ່ນເນາະ. ສະແດງວ່າໃນໝູ່ບ້ານແຫ່ງນີ້ນີ້ມີສັດສາວາສິ່ງນີ້ຫຼາຍເນາະ. ເຂົາເຈົ້ານີ້ມີເຮືອນຫຼັງພໍຢູ່ເນາະ ອູ່ພໍນອນ ແລ້ວເຂົາເຈົ້າກໍຈະລ້ຽງສັດສາວາສິ່ງນີ້ຕື່ມ ເມື່ອເວລາເຈັບເປັນເອັນອຸ່ນບໍ ຫຼືວ່າມີເມື່ອເວລາທີ່ວ່າມີວຽກມີງານ ຕົວຢ່າງວ່າແຕ່ງດອງບໍເນາະ ແຕ່ງດອງໃຫ້ລູກຊາຍເນາະ ຫຼືວ່າລູກໃພ້ ເອົາລູກໃພ້ມາເຮືອນ ແມ່ນຫຍັງຕ່າງໆ ກໍຈະນີ້ແຫຼະ ອາໄສຂາຍງົວຂາຍຄວາຍເນາະ ຫຼືວ່າເອົາງົວເອົາຄວາຍນີ້ໄປແລກເອົາເງິນເອົາຄຳເນາະ ແລ້ວກໍເອົາໄປແຕ່ງເອົາລູກໃພ້ລູກເຂີຍ ແມ່ນຫຍັງຕ່າງໆເນາະ. ເຮົາມີຊັບສິນແລ້ວມັນກໍສະດວກສະບາຍ. ທຸກມື້ນີ້ແມ່ນອາໄສຕົວນີ້ເປັນຫຼັກໃນການເຮັດແກ້ວດອງສອງຊັ້ນ ແມ່ນຫຍັງຕ່າງໆເນາະ. ອັນນີ້ຄືວິຖີຊີວິດ ຈາລີດຮີດຄອງປະເພນີເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງເຂົ້າມາໝູ່ບ້ານໃນຊົນນະບົດແຫ່ງນີ້ ແລ້ວເອົາບັນຍາກາດສວຍໆງາມໆ ໃນບັນຍາກາດຍາມແລງນີ້ມາຝາກມາຕ້ອນພີ່ນ້ອງເນາະ. ໝູ່ບ້ານເພິ່ນນີ້ກໍເປັນໝູ່ບ້ານເກົ່າແກ່ດັ້ງເດີມ ມີຕົ້ນພ້າວລຽງລາຍເຕັມທົ່ວບໍລິເວນຂອງເດີ່ນບ້ານ. ໃນເມື່ອກ່ອນນີ້ຄົນນີ້ຈະເຂົ້າມາຢູ່ເຂດນີ້ຫຼາຍ ບ້ານເຮືອນນີ້ຈະຫຼາຍ ແລ້ວເຂົາເຈົ້າກໍຈະໄດ້ຍ້າຍອອກໄປຢູ່ທາງດ້ານນອກເນາະ ທາງບ້ານນ້ຳອອກຮູ ອອກທາງດ້ານນອກພຸ້ນໝົດ ແລ້ວກໍເຮັດໃຫ້ພື້ນທີ່ທາງໃນພີ້ນີ້ເປົ່າວ່າງເນາະ. ແລ້ວກໍມີເຮືອນນີ້ບໍ່ໄດ້ຫຼາຍຫຼັງເດ້ພີ່ນ້ອງ ຢູ່ໃນນີ້ມີເຮືອນປະມານຫ້າຫົກຫຼັງຄາເຮືອນພີ່ນ້ອງເນາະ. ນີ້ມີສອງສາມຫຼັງຄາເນາະພີ່ນ້ອງ ແຕ່ວ່າເປັນບ້ານເຮືອນທີ່ວ່າແໜ້ນໜາຖາວອນນະພີ່ນ້ອງເນາະ. ເຮືອນທີ່ເຂົາເຈົ້າສ້າງ ເຂົາເຈົ້າເຮັດ ເຂົາເຈົ້າສ້າງກໍຖືກສ້າງຂຶ້ນໂດຍໄມ້ພີ່ນ້ອງເນາະ ໄມ້ ຖືວ່າເຮືອນແໜ້ນໜາຖາວອນ ເປັນເຮືອນໄມ້ແບບບູຮານດັ້ງເດີມທີ່ຫາທ່ຽວຫາຊົມຍາກພີ່ນ້ອງເນາະ ເພາະວ່າໄມ້ຕອກຄອກຕາໃນປັດຈຸບັນນີ້ກໍຖືວ່າເລີ່ມຈະໝົດໄປ ໝົດໄປເນາະ ແລະມາເຖິງປັດຈຸບັນນີ້ກໍຖືວ່າຍັງມີໃຫ້ເຫັນຢູ່ ໂດຍສະເພາະແມ່ນເຂດຊົນນະບົດ. ໃນອີກ 5 ຫຼືວ່າ 10 ປີ 20 ປີຂ້າງໜ້າ ເຮືອນຫຼັງຜູ້ທີ່ທ່ານຜູ້ຊົມເຫັນນີ້ອາດຈະບໍ່ມີໃຫ້ທ່ານຜູ້ຊົມໄດ້ເຫັນ ເນື່ອງຈາກວ່າເຂົາເຈົ້າມີເຄື່ອງມືອຸປະກອນວັດຖຸມີຕ່າງໆທີ່ທັນສະໄໝ ຕົວຢ່າງວ່າເປັນບລັອກ ເປັນກະເບື້ອງ ເປັນອາລູຊິງ ເປັນຫຍັງຕ່າງໆ ເຂົາເຈົ້າກໍຈະຫັນປ່ຽນ ຫາເງິນຫາຄຳໄດ້ ແລ້ວກໍຈະຊື້ຕົວນັ້ນເຂົ້າມາ ແລ້ວວິຖີຊີວິດເຮືອນຊານລານແປ້ນແບບເກົ່າແກ່ດັ້ງເດີມ ເພິ່ນຈັ່ງຊີ້ກໍຊິເລີ່ມເລືອນລາງຫາຍໄປເນາະ. ສະນັ້ນຈຶ່ງ ບ່າວຕຸກຈຶ່ງມີໂອກາດເດີນທາງມາເກັບເອົາຮູບພາບບັນຍາກາດ ມາຖ່າຍໃຫ້ທ່ານຜູ້ຊົມໄດ້ທ່ຽວໄດ້ຊົມນຳກັນພີ່ນ້ອງ. ນີ້ ອັນນີ້ຄືກິລາພື້ນບ້ານ ຫຼືວ່າ ຕ້ານໄພກິລາຕ້ານຢາເສບຕິດເດ້ພີ່ນ້ອງ. ອັນນີ້ເອີ້ນກະຕໍ້ເນາະ ເຕະກະຕໍ້ພື້ນບ້ານ. ເອົ້າ ເຕະເລີຍ ເຮັດ ນີ້ ໂອ້ ນີ້ ນີ້ພີ່ນ້ອງ ເສຍເຫື່ອໃຫ້ກິລາດີກວ່າເສຍນ້ຳຕາໃຫ້ຢາເສບຕິດ ເພິ່ນວ່າເນາະ. ນີ້ ນີ້ລະ ເຂົາເອີ້ນວ່າກິລາພື້ນບ້ານເນາະ. ນີ້ ຫຼັງຈາກທີ່ເຕະຕໍ້ແລ້ວລຽບຮ້ອຍເນາະ ຮ້ອນແຮງກໍແລ່ນລົງໄປອາບນ້ຳນີ້ເລີຍເດ້ພີ່ນ້ອງເອີຍ. ລົງປຶບ ລົງໄປອາບນ້ຳຢູ່ນີ້ໂລດ. ນີ້ ນີ້ເປັນສາຍນ້ຳທີ່ໄຫຼຜ່ານໝູ່ບ້ານເນາະ. ໝູ່ບ້ານນີ້ຄັກເດ້ພີ່ນ້ອງເອີຍ. ນີ້ ບັນຍາກາດຂອງໝູ່ບ້ານ ບັນຍາກາດສວຍໆງາມໆ ເກັບເອົາມາຝາກມາຕ້ອນ. ນີ້ ປູປາກໍເຕັມເລີຍໄດ໋ນີ້. ສາຍຫ້ວຍເຂົາເຈົ້າບໍ່ໄດ້ຖາງປ່າຖາງຫຍັງອອກເດ້ ເຂົາເຈົ້າອາໄສຢູ່ກັບທຳມະຊາດໂດຍແທ້ຈິງ ຢູ່ໃນເຂດນີ້. ນີ້ແຫຼະພີ່ນ້ອງເອີຍ ບັນຍາກາດສາຍຟືນສາຍໄຟນະ ບໍ່ຮູ້ວ່າມາຈາກໃສ ຄືຊິແມ່ນເຂົາເຈົ້າໂປ້ມນ້ຳເນາະ ກໍຄືໜ້າຈະເອົາໄດລົງໄປທາງດ້ານລຸ່ມພຸ້ນ ແລ້ວກໍເອົາທໍ່ນີ້ຕໍ່ຂຶ້ນມາ. ນ້ຳເຂົາເຈົ້າຈະເອົາຢູ່ທາງດ້ານເໜືອ ເພາະວ່າທາງນີ້ມັນເປື້ອນ ຄົນອາບນ້ຳຫຼິ້ນຫຼາຍເນາະ. ບາງທີນີ້ຢູ່ທາງເທິງພຸ້ນ ເຂົາເຈົ້າຈະກິນນ້ຳຢູ່ໃນນີ້ເລີຍ ກິນນ້ຳຫ້ວຍນ້ຳຮ່ອງນີ້ ເຂົາເຈົ້າຈຶ່ງຈະເອົາໄປໄດໄປຢູ່ພຸ້ນ ຢູ່ບ່ອນບໍ່ມີຄົນເໝາະພຸ້ນເນາະ ແລ້ວກໍຕໍ່ໃສ່ເຮືອນໃຜເຮືອນມັນເນາະ ຕໍ່ຂຶ້ນມາເນາະ ແລ້ວກໍມາຊົມໃຊ້ຢູ່ເຮືອນເລີຍພີ່ນ້ອງເນາະ. ບັນຍາກາດຄ້ອຍຄ່ຳລົງແລງພີ່ນ້ອງເນາະ. ນີ້ ໂອ້ ເຮັດຫຍັງກິນແລງ? ໄດ້ຫຍັງກິນແລງພໍ່ເອີຍ? ໜໍ່ໄມ້ບໍ? ນີ້ພີ່ນ້ອງ ສະບາຍດີແມ່. ໂອ້ ມາອີກແລ້ວໄດ໋ນີ້ໄດ໋. ປາໂຕ ອາຫານເພິ່ນນີ້ຄືເປັນຕາແຊບແທ້ອັນນີ້. ພຸ້ນພີ່ນ້ອງເອີຍ ມີຮອດຜັກກູດເນາະ. ຜັກກູດບໍ່ ເຈົ້າເອີ້ນນີ້ ຜັກອີ່ຫຍັງນີ້? ຜັກກູດ ຜັກກູດເນາະ. ບັດງ່ອງບໍ່ ແມ່ນບໍ່? ນີ້ບັດງ່ອງເດ້ພີ່ນ້ອງເນາະ. ປໍ ອັນນີ້ລະແມ່ນມັນເກີດຕາມໄຮ່ເດ້ນີ້ເນາະ. ແມ່ນ ເວລາເຮົາຖາງໄຮ່ປຸບແຫຼະ ເຮົາຈູດລຽບຮ້ອຍແລ້ວ ຫຸ່ນໄຮ່ແມ່ນຫຍັງຕ່າງໆ ແລ້ວມັນຊິມີຜັກກູດນີ້ຂຶ້ນພີ່ນ້ອງ. ປໍ ແຊບອີ່ຫຼີເດ້ນີ້ ກິນກັບແຈ່ວນີ້ ກັບແຈ່ວກັບຈຸ. ຄັນຄົນໃນເມືອງລະເຂົາເຈົ້າເອົາຄັກໆເນາະ ເດັດເອົາແຕ່ຍອດອ່ອນໆມັນ ຫຼັງຈາກນັ້ນລະເອົາໄປຂົ້ວໄປຜັດກິນແຖວໃນເມືອງ ເຂົາເຮັດແນວນັ້ນໄດ໋. ແຖວບ້ານເຮົາລະລວກກັບແຈ່ວເນາະ ກະແຊບ ແກງກະແຊບເນາະ. ແກງໃສ່ໜໍ່ໄມ້ ແກງໃສ່ໜໍ່ໄມ້ເນາະ. ໂອ້ ແຊບແລ້ວຊັ້ນນະ. ນີ້ພີ່ນ້ອງ ນີ້ແຫຼະອາຫານທຳມະຊາດ ອາຫານປອດສານພິດເນາະ. ຢູ່ໃນເຂດຊົນນະບົດນີ້ ເຂົາເຈົ້າຈະກິນແບບອາຫານທຳມະຊາດລ້ວນໆເລີຍ ໂດຍທີ່ວ່າບໍ່ມີສານເຄມີເຈືອປົນເລີຍເດ້ເນາະ. ເປັນສິ່ງຂອງທີ່ເກີດຂຶ້ນຈາກທຳມະຊາດລ້ວນໆ. ນີ້ຄືໜໍ່ໄມ້ຄືກັນພີ່ນ້ອງເນາະ. ອັນນີ້ຄືຊິແມ່ນເປັນໜໍ່ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ເຮຍບໍ? ໜໍ່ໄມ້ຊອດ ໜໍ່ໄມ້ຊອດເນາະ. ນີ້ພີ່ນ້ອງ ອັນນີ້ໜໍ່ໄມ້ຊອດເນາະ ມີຫົວຂ່າອີກ ມີຫົວຂ່າ ມີຫົວຂີງເນາະ ແລ້ວກໍມີນີ້. ອັນນີ້ລະອາຫານຍາມແລງຂອງເຂົາເຈົ້າເນາະ ວິຖີຊີວິດ. ອັນນີ້ລະເຂົາເອີ້ນວ່າທົນທານຕໍ່ພະຍາດພະເຍົາເນາະ. ບໍ່ຕຸ້ຍ ກິນອັນນີ້ ຕຸ້ຍກໍບໍ່ຕຸ້ຍ ພໍດີຢູ່ເນາະ ພໍ່ເນາະ. ຄັນກິນອາຫານມັນໆ ກິນຊີ້ນໝູ ຫົວອາຫານ ກິນໄກ່ພັນໄກ່ຫຍັງລະ ມັກຕຸ້ຍ ມັກເປັນພະຍາດ ພະຍາດຫຼາຍ. ກິນອັນນີ້ລະສະບາຍໂຕນີ້ເນາະ ມັນຖືວ່າຕ້ານທານຕໍ່ໂລກເນາະ ພີ່ນ້ອງເນາະ. ສັງເກດໂລດ ຄົນໃນເຂດຊົນນະບົດນີ້ ເຂົາເຈົ້າກິນຜັກກິນຫຍັງຊີ້ນີ້ ໜຶ່ງບໍ່ຕຸ້ຍ ສອງມາກໍຖືວ່າຈະມີວິຕາມິນເນາະ ແຂງແຮງ ກິນອັນນີ້ ກິນຜັກກິນອັນນີ້ແຂງແຮງ. ອັນນີ້ແຫຼະເນາະ ອາຫານແຕ່ລະມື້ເນາະ. ຍາມນີ້ລະໄຄແນ່ເນາະ ສົມບູນແນ່ເນາະ. ແມ່ນແຫຼະ ພໍໄດ້ກິນເນາະ ໃສ່ຜັກຫຍ້າແຫຼະ. ຄັນຍາມແລ້ງລະແລ້ວແນ່ເນາະ ຍາມແລ້ງເນາະ. ແລ້ວແລ້ວຍາມແລ້ງ ບໍ່ຄ່ອຍໄດ້ມີແນວກິນປານໃດແຫຼະເນາະ. ບັດຢາກກິນປູກິນປາໄດ້ໃສ ເຮັດແນວໃດ? ໃສ່ມອງ ໄປໃສ່ທາງເລີ ໃສ່ມອງ? ຕາມນີ້ແຫຼະ ຕາມຫ້ວຍນີ້ ແຫຼະ. ຕາມຫ້ວຍບໍ? ແຖວນີ້ລະໃສ່ໄດ້ບໍແຖວນີ້? ບໍ່ໄດ້ ສະຫງວນ. ໂອ້ ອັນນີ້ເປັນວັງສະຫງວນເນາະ. ໂອ້ ເຂົາບໍ່ໃຫ້ໃສ່ເດີແຖວນີ້ເນາະ. ບໍ່ແລ້ວ. ນີ້ພີ່ນ້ອງ ຄັກອີ່ຫຼີເດ້ພີ່ນ້ອງ. ຟາກນັ້ນກໍເປັນບ້ານເຮືອນຄົນ ທາງນີ້ກໍເຮືອນຄົນເນາະ. ມີໄຟຟ້າເຂົ້າມາລຽບຮ້ອຍ ເສຍຢ່າງດຽວແຕ່ບໍ່ມີສັນຍານຢູ່ນີ້. ຄັນມີສັນຍານນີ້ຄົບເລີຍຢູ່ບ້ານນີ້ເນາະ. ຄັກເນາະ ມາແຕ່ໄຮ່ແຕ່ນາແຕ່ສວນ ແລ້ວກໍຢາກອາບນ້ຳກໍໂດດລົງນີ້ເລີຍເນາະ. ບັດນ້ຳກິນເດ້ຊະ ເອົາຢູ່ນີ້ເລີຍບໍ່? ເອົາຢູ່ນີ້ເລີຍ. ໂອ້ ແຕ່ວ່າຕໍ່ໄຟຕໍ່ໄດໄປເທິງພຸ້ນບໍ່? ພຸ້ນແຫຼະ. ໂອ້ ຜູ້ພີ່ນ້ອງ ຜູ້ສາຍໄຟເປັນລາມໆໄປພຸ້ນເນາະ ຢູ່ທາງເໜືອສຸດພຸ້ນ. ກິນຢູ່ນີ້ເລີຍນ້ຳກໍໄດ້ເນາະ ແບບສະບາຍໆເລີຍ. ກິນກໍບໍ່ໄດ້ຕົ້ມບໍ່? ນ້ຳດິບເລີຍ. ແຫຼະ ນ້ຳດິບນີ້ແຫຼະ. ແຕ່ປູ່ແຕ່ຍ່າພາມາ ພາກິນມາແບບນີ້ເນາະ. ກໍບໍ່ໄດ້ເປັນຫຍັງພີ່ນ້ອງເນາະ. ເຂົາເອີ້ນວ່າພູມປັນຍາຂອງຊາວບ້ານເນາະ ກິນຢູ່ກັບທຳມະຊາດເລີຍ. ອັນນີ້ເພິ່ນມາແຕ່ໄຮ່ແຕ່ສວນ ແລ້ວກໍຫາຜັກ ມີຊີຊໍນີ້ມາພ້ອມເນາະ. ໄປເຮັດສວນມັນບໍ່? ຖ້າເຈົ້າ ເສຍຫຍ້າບໍ່? ໂອ້ ຍາມນີ້ໄປເສຍຫຍ້າສວນມັນພີ່ນ້ອງເນາະ. ເສຍຫຍ້າສວນມັນ ແລ້ວກໍຫານີ້ແຫຼະ ອາຫານມາພ້ອມໄດ໋. ລູກຢູ່ເຮືອນນີ້ກໍ ຄັນໃຜມີລູກ ນີ້ກໍໜຶ້ງເຂົ້າຖ້າເນາະ. ຄັນເຂົາດຸແດ່ໜ້ອຍໜຶ່ງກໍເຂົາຊວນໝູ່ເຂົາໄປຊ້ອນປູຊ້ອນປາເນາະ. ງ່າຍພີ່ນ້ອງ ວິຖີຊີວິດຂອງເຂົາເຈົ້າແບບລຽບງ່າຍດັ້ງເດີມແຮງອີ່ຫຼີເນາະ. ມາແຕ່ໄຮ່ແຕ່ນາແຕ່ສວນ ແລ້ວກໍນີ້ແຫຼະ ມີຜັກຫຍ້າຂ່າຂີງນີ້ແຫຼະມານຳ. ສະໄໝຄືຂ້ອຍຍັງນ້ອຍຄືກັນແບບນີ້ແຫຼະ ໂພະເບະພາໄປໄຮ່ໄປສວນ ແລ້ວກໍຫາຜັກນອກຜັກແນກນີ້ນະມາກິນ ຕຳແຈ່ວກິນເນາະ ປັ້ນເຂົ້າບ່າຍເກືອກໍແຊບແຕ່ກ່ອນນະ. ແມ່ນບໍ່ອີນາງ? ອີນາງ ຄືບັກອ້າຍນີ້ ຜູ້ຍິງຜູ້ຊາຍນີ້? ຜູ້ຍິງບໍ່? ໂອ້ ເຈົ້າເດັດຜົມແນວນີ້ ຂ້ອຍລະບໍ່ຈື່ເດ້ນີ້ໄດ໋. ຈັກປີແລ້ວ? ຈັກປີແລ້ວເຈົ້າ? ບໍ່ 8 ປີ 8 ປີບໍ່? ໜຶ້ງເຂົ້າເປັນແລ້ວບໍ່ນີ້? ເປັນແລ້ວເນາະ. ເປັນ. ໜຶ້ງເຂົ້າໜຶ້ງນ້ຳເປັນ ພວກພີ່ນ້ອງ. ອຸແອ່ງເພິ່ນ ປາໂທ້ ຄັກເນາະ. ນ້ຳກໍເພິ່ນຕໍ່ມາແຕ່ເທິງພຸ້ນເລີຍເນາະ ຕໍ່ມາແຕ່ເທິງຍອດເທິງພຸ້ນເນາະ ໄດນ້ຳຈູດຂຶ້ນມາເນາະ. ອັນນີ້ເປັນຂອງເກົ່າແກ່ໄດ໋ນີ້ເນາະ. ນີ້ແຕ່ສະໄໝສົງຄາມບູຮານພຸ້ນເດ້ນີ້ ເຮັດເອົາໂຕນີ້ເນາະ ເປັນລູກຈອງລູກຫຍັງຫັ້ນແຫຼະ ບັ້ງຈອງບັ້ງຫຍັງ. ອາຫານແລງ ຄັກພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າ. ມາເບິ່ງພໍ່ເຖົ້າເພິ່ນອີກພີ່ນ້ອງເນາະ ຫຼັງຈາກສຳພາດເຮືອນລູກຫຼານເພິ່ນແລ້ວກໍມານີ້ຕໍ່ອີກເນາະ. ອັນນັ້ນເຮືອນລູກເຈົ້າບໍ່? ໂອ້ ເຈົ້ານີ້ຖືວ່າຢູ່ສອງເຖົ້າເນາະ ຢູ່ພີ້ເນາະ. ໂອ້ ນີ້ພີ່ນ້ອງ ດຸໄດ໋ພໍ່ເຖົ້າໄດ໋ ທັງປູກຜັກ ຫົດຜັກເນາະ ແລ້ວກໍຮ່າຍນ້ຳ. ບໍ່ເຮັດ ພັດບໍ່ມີໃຜເຮັດ ຫຼານບໍ່ເຮັດໃຫ້. ຫຼານອັນນັ້ນ ອັນນັ້ນເຮືອນຫຼານບໍ່? ລ້ຽງເອົາລູກນ້ອງສາວ. ໂອ້ ລ້ຽງເອົາລູກນ້ອງສາວ. ແລະເອົາຜົວແລະສູ່ເລີຍ. ໂອ້ ເຂົາມາສູ່ຢູ່ພີ້. ສູ່ຢູ່ພີ້ແຫຼະ ໄຮ່ນາຈະເຂົາເຮັດ. ໂອ້ ເຂົາເຮັດອາໄສກິນນຳເຂົານັ້ນແຫຼະເນາະ. ກິນເຂົ້າລາວດຽວ. ກິນເຂົ້າລາວດຽວ. ແຕ່ວ່າເຈົ້າຢູ່ນີ້ເຈົ້າລະບໍ່ມີລູກເນາະ. ບໍ່ມີລູກ. ກໍຕ້ອງໄດ້ເຮັດຢູ່ເຮັດກິນເອງ. ເຮັດກິນເອງ. ນ້ຳໃນ ເຮັດໃຫ້ ນ້ຳໃນກໍເຮັດເອງເນາະ. ນ້ຳໃນກໍເຮັດເອງ ເຮັດເອງຕັກເອງແລ້ວໄດ໋ພີ່ນ້ອງເອີຍເນາະ. ເອົາ ສູ້ໆເດີພໍ່ເຖົ້າເດີ ແນວໃດກໍໄດ້. ອ້າວ ນີ້ແຫຼະພີ່ນ້ອງເອີຍ ຄືວິຖີຊີວິດຂອງເຂົາເຈົ້າເນາະ. ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດອີກເທື່ອໜຶ່ງເນາະ ແລ້ວກໍມາໄດ້ມາສຳພາດພໍ່ເຖົ້າເພິ່ນ. ພໍ່ເຖົ້າເພິ່ນເກັ່ງໄດ໋ ແຕ່ກ່ອນມານີ້ເພິ່ນຝັດເຂົ້າພີ່ນ້ອງເອີຍ. ຝັດເຂົ້າຕຳເຂົ້າເປັນໝົດເນາະ. ອັນນີ້ແຫຼະຄືວິຖີຊີວິດແບບແທ້ຈິງພີ່ນ້ອງ. ເອົາ ດຽວພາທ່ານຜູ້ຊົມເລາະຍ່າງເບິ່ງຕາມຂົວນີ້ແຫຼະພີ່ນ້ອງເອີຍ. ຂົວນີ້ກໍຄັກເດ້ ຂົວຂອງໝູ່ບ້ານນີ້ ຊາວບ້ານເພິ່ນຮ່ວມແຮງຮ່ວມໃຈພາກັນເຮັດພາກັນສ້າງຂົວແຫ່ງນີ້ເນາະ ເພື່ອຈະເຊື່ອມ ໃຫ້ເຊື່ອມກັນເນາະ ເພື່ອໃຫ້ໄປມາສະດວກ. ໃຜຈະໄປໄຮ່ໄປນາໄປສວນໄປທາງດ້ານນີ້ເນາະ ໄປເຮັດໄຮ່ເຮັດສວນ ມັນກໍສະດວກສະບາຍໃນການຂົນສົ່ງລຳລຽງເອົາມັນຕົ້ນອອກໄປຂາຍຢູ່ໃນເຂດນອກ ແລະ ໃນລະຫວ່າງກາງຂອງຂົວນີ້ເນາະ ທີ່ມີສາຍນ້ຳແລ່ນຜ່ານ ເຊິ່ງມີຊື່ວ່າສາຍເຊນ້ອຍນີ້ ກໍແມ່ນເປັນວັງສະຫງວນພີ່ນ້ອງເອີຍ ເປັນວັງສະຫງວນທີ່ບ່ອນທີ່ເຂົາເຈົ້ານີ້ສະຫງວນສັດເນາະ ນັ້ນກໍຄືປາຢູ່ໃນເຂດນີ້ເນາະ ໄວ້ໃຫ້ແຂກໃຫ້ຄົນຜູ້ຢູ່ໃກ້ຢູ່ໄກເດີນທາງມາ ກໍໃຫ້ໄດ້ມີມົນສະເໜ່ມົນຂັງເນາະ ໄດ້ເບິ່ງສັດສາວາສິ່ງ ໄດ້ເບິ່ງປູເບິ່ງປາຂຶ້ນມາບ້ວນໃຫ້ເຮົາເບິ່ງ ມັນກໍສາມາດມີຄວາມສຸກສະອອນນີ້ພີ່ນ້ອງ. ຜູ້ມີແຕ່ໂຕໃຫຍ່ໆ ປາຂຶ້ນມາເນາະ. ອັນນີ້ຄືເຂົາເຈົ້າອະນຸລັກຮັກສາໄວ້ ກໍຄືດ້ວຍຄວາມສາມັກຄີ ແລ້ວກໍເປັນເອກະພາບ ເປັນຈິດໜຶ່ງໃຈດຽວເນາະ ຈຶ່ງສາມາດຮັກສານີ້ໄດ້. ຄັນບໍ່ຊັ້ນນີ້ ປູປາໜ້າໜຽວທີ່ຢູ່ໃນເຂດນີ້ນີ້ຈະໝົດໄປ ຫຼືວ່າຈະບໍ່ມີນະທ່ານຜູ້ຊົມເນາະ. ອັນນັ້ນແມ່ນວິຖີຊີວິດບັນຍາກາດທາງຟາກນັ້ນພີ່ນ້ອງເນາະ. ແລ້ວບັດນີ້ບັນຍາກາດທາງຟາກພີ້ກໍເປັນໝູ່ບ້ານຊົນເຜົ່າບຣູຄືກັນ ຢູ່ໃນຟາກນີ້ເນາະ ແລ້ວກໍຈະເປັນບ້ານຫຼັງຍາວໆ ອອກໄປທາງດ້ານນອກພຸ້ນແຫຼະພີ່ນ້ອງ. ເຂົາເຈົ້າກໍຈະປຸກກະແຈກກະຈາຍກັນອອກໄປຮອດທາງດ້ານນອກເລີຍ. ນີ້ກໍຈະມີສັດລ້ຽງ ມີງົວມີຄວາຍ. ຢູ່ນີ້ກໍຈະມີຮ້ານຂາຍເຄື່ອງຄືກັນເດ້ພີ່ນ້ອງເອີຍ. ນີ້ມີຮ້ານຄ້າຂາຍເຄື່ອງຄືກັນຢູ່ນີ້ເນາະ. ນີ້ ໝູ່ວ່າຂາຍອີ່ຫຍັງນີ້. ນີ້ເປັນຮ້ານຄ້າຊຸມຊົນພີ່ນ້ອງເອີຍ. ນີ້ຮ້ານຄ້ານ້ອຍໆ ຊຸມຊົນຂາຍເຄື່ອງ. ໂອ້ ມີຕູ້ເຢັນພ້ອມນີ້ເນາະ. ນີ້ ຂາຍຂະໜົມ ຂາຍນ້ຳມັນພ້ອມໄດ໋ ຂາຍນ້ຳມັນປອງປາເນາະ. ນີ້ເປັບຊອກເປັບຊີ ຂາຍໄຂ່. ຄັນຊິວ່າແລ້ວກະສິນຄ້າທີ່ຊຸມຊົນມັກນຳໃຊ້ ມັກຊົມໃຊ້ ເຂົາເຈົ້າກໍຈະເອົາມາຂາຍພີ່ນ້ອງເນາະ. ນີ້ ມີໝາກເຜັດ ມີຜັກ ມີໝາກເຜັດ ມີເກືອ ແປ້ງນົວເນາະ ຢາສູບເນາະ ເປັນໝີ່ ເປັນໄຂ່. ນີ້ແຫຼະເປັນຮ້ານຄ້ານ້ອຍໆຂອງຊຸມຊົນຢູ່ໃນໝູ່ບ້ານນີ້ ທີ່ບໍ່ຕຸກມີໂອກາດເດີນທາງ. ໂອ້ ນັ່ງງອຍຂະໜາດເນາະແມ່ເຖົ້າເນາະ. ເຮັດເຜີ ພາກັນເຮັດເຜີນີ້ ນັ່ງຫຼິ້ນເນາະ. ນັ່ງຫຼິ້ນນັ່ງແອ່ນ ໂດຍ ຍາມແລງລະເນາະ. ແມ່ນ. ມາແຕ່ໄຮ່ແຕ່ສວນລະບໍ່? ບໍ່ມີໄຮ່ມີສວນນະ ສອງເຖົ້ານີ້ນະ. ໂອ້ ສອງເຖົ້າບໍ່ມີໄຮ່ບໍ່ມີສວນ. ບໍ່. ບໍ່ໄດ້ເຮັດສວນມັນນຳເຂົາບໍ່? ບໍ່. ຢູ່ເຮືອນລະ ຢູ່ເຮືອນລະ. ຢູ່ເຮືອນລະລະ. ໂດຍ. ນີ້ເນາະ ຜູ້ເຖົ້າເຝົ້າເຮືອນເຂົາເວົ້ານະ. ເວົ້າຜູ້ເຖົ້າເຝົ້າເຮືອນ. ແລ້ວລູກຄືຫຼານໄປເຮັດໃຫຍ່ແລ້ວ. ແມ່ນແຫຼະ ເນາະ ລູກຫຼານໃຫຍ່ແລ້ວ ເຮົານັບມື້ນັບເຖົ້າແລ້ວຢູ່ເຮືອນໜຶ້ງເຂົ້າໃຫ້ເຂົາ. ໂດຍ. ແມ່ນບໍ່? ແມ່ນ. ນັ່ງລົມນັ່ງແອ່ນກັນເນາະແມ່ເຖົ້າເນາະ. ໂດຍ. ຄັກເນາະບ້ານເຮົາເຈົ້າເນາະ. ມີຮອດສາຍຫ້ວຍ ສາຍເຊ ສາຍເຊນ້ອຍ ມີປູມີປາຫຼາຍເນາະ. ໂດຍ. ໄປຫາຢູ່ຫາກິນພໍໄດ້ກິນຢູ່ບໍ່ແມ່ເຖົ້າ? ໄດ້ກິນຢູ່. ສະດວກສະບາຍເນາະ ເອົາສະວິງນີ້ນະໄປຊ້ອນເອົາເນາະ. ເອົາສະວິງ ເອົາມອງບໍ່? ເອົາມອງ. ໄປດຳປູດຳປາເອົາເລີຍເນາະ. ໂດຍ. ລ້ຽງຢູ່ບໍ່ເປັດໄກ່? ບໍ່ມີເປັດໄກ່ນະ. ໂອ້ ຄິດວ່າມີເປັດມີໄກ່ຫຼາຍເນາະ ນີ້ເຫັນເຂົາເຈົ້ານີ້ ໄກ່ເຂົາເຈົ້າ ເປັດເຂົາເຈົ້າໝົດບໍ່ນີ້? ຂອງເຂົາ ໝູ່ເຂົາເຈົ້າເນາະ. ລູກສາວ. ໂອ້ ລູກສາວບໍ່? ໂດຍ. ໂອ້ ອັນນີ້ເຮືອນລູກສາວບໍ່? ແມ່ນ. ໃກ້ໆນີ້ເນາະ. ໂອ້ ຄັກເວີຍ ທ່ານອກທ່າ. ໂອ້ ໂດຍ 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 ນີ້ ອັນນີ້ຄື ໂອ້ ເຮັດອີ່ສັງເດ້ນີ້ ບໍ່ລ້ຽງງົວບໍ່? ໂອ້ ຄອກງົວເນາະ. ໂອ້ ຄັກເນາະ ຄອກງົວເຈົ້າ ເອົາຢູ່ເທິງໂນນເລີຍ. ງົວຫຼາຍບໍ່? ໂອ້ຍ ສອງສາມໂຕເດ້. ໂອ້ ງົວສອງສາມໂຕ. ນີ້ພີ່ນ້ອງ ເພິ່ນກຳລັງເຮັດບ່ອນລ້ຽງງົວໄດ໋ບັດນີ້ໄດ໋ ເພາະວ່າຕໍ່ໄປນີ້ເຂົາຊິເຮັດໄຮ່ເຮັດນາເຮັດສວນແຫຼະ ໄດ້ອັນນັ້ນບໍ່? ໄດ້ລ້ຽງເອົາບໍ່? ຫຼືວ່າປ່ອຍຄືເກົ່າ? ປ່ອຍຄືເກົ່າ. ໂອ້ ທໍ່ແຕ່ວ່າຕອນແລງມາເອົາເຂົ້າຄອກເຂົ້າແລ້ງເນາະ. ແມ່ນ. ນີ້ພີ່ນ້ອງ ໄມ້ເຂົາເຈົ້າກໍຕັດເອົາໄມ້ຢູ່ຫົວໄຮ່ປາຍນານັ້ນແຫຼະເນາະ ມາແລ້ວກໍມາເຮັດ ນີ້ແຫຼະພູມປັນຍາຂອງຊາວບ້ານເນາະ ເຮັດບ່ອນຂັງສັດ ຄັນຊິວ່າແລ້ວກໍໄດ້ ບ່ອນລ້ຽງສັດ ສາວາສິ່ງ. ໂຫ ເບິ່ງໝູນີ້ ໂອ້ ອະລິນີ້ ມີແຕ່ໂຕຕຸ້ຍໆເນາະ. ນີ້ ອັນນີ້ທາງເທິງນີ້ກໍເປັນເລົ້າເຂົ້າພີ່ນ້ອງເອີຍ ຂ້າງໆກໍລ້ຽງໄກ່ພ້ອມ ນີ້ ລ້ຽງໝູພ້ອມ. ນີ້ລະວິຖີຊີວິດຍາມແລງ ພາທ່ານຜູ້ຊົມມາທ່ຽວມາຊົມມາເບິ່ງເນາະ. ນີ້ ອັນນີ້ກໍຊິເປັນຊາຍຫ້ວຍ ເຂົາເຈົ້າຈະເຮັດທ່າ ທ່າບ່ອນອາບນ້ຳເນາະ ໃຜຢູ່ໃກ້ບ່ອນໃດກໍອາບບ່ອນນັ້ນເນາະ. ໂອ້ ປາໄຫຼຍາບໆ ເປັນແພຍາບໆເລີຍພຸ້ນພີ່ນ້ອງ. ປາໂຕ ອັນນີ້ຈະເອີ້ນວ່າປາອັນນີ້ເນາະ. ປາແທ້ປາວ່າເລີຍພີ່ນ້ອງ ພຸ້ນ ເປັນແພຍາບໆ ສົມເຂົາເຈົ້າອະນຸລັກຮັກສາໄດ້ອີ່ຫຼີເດ້ເນາະ. ໂອ້ ປາເປັນແພເລີຍເນາະ ລົງໄປພໍດີມັນຕອດກິນຂີ້ໄຄພີ່ນ້ອງ. ມາປີກາຍນີ້ສວນໂຕນີ້ ແມ່ນມາຊ່ວງຫວ່າງໜຶ່ງເນາະ 3-4 ເດືອນຂຶ້ນຫຼັງ ສວນໂຕນີ້ຍັງບໍ່ທັນແລ້ວເທື່ອ. ມັນມາປີນີ້ເບິ່ງເຄື່ອງປູກຂອງຝັງນີ້ເຕັມແລ້ວພີ່ນ້ອງເອີຍ. ໂອ້ ປາໂຕ ມາປີກາຍ ມາຫວ່າງ 2-3 ເດືອນແນ່ ບໍ່ໄດ້ຫຼາຍປານນີ້. ນີ້ເຂົາເຈົ້າກ້າເບ້ຍໝາກເຜັດນີ້ ກ້າແລ້ວກໍຊິເອົາໄປປູກຢູ່ໄຮ່ໄດ໋ນີ້ນະ. ບໍ່ແມ່ນໄດ້ປູກຢູ່ນີ້ໝົດເລີຍນະ. ໝາກເຜັດເຂົາເຈົ້າກໍຕົ້ນບັກໃຫຍ່ໆເນາະ ສະແດງເຖິງຄວາມອຸດົມສົມບູນເຂດນີ້ຫັ້ນນະເນາະ. ເມືອງບົວລະພາ ເມືອງແຫ້ງ ດິນດຳນ້ຳຊຸ່ມ ພີ່ນ້ອງເອີຍ. ປູປາໜ້າໜຽວກໍພໍໄດ້ຢູ່ພໍໄດ້ກິນເນາະ ວິຖີຊີວິດແບບລຽບງ່າຍໃນຊົນນະບົດ. ນີ້ ແຕ່ລະບ່ອນມີທ່ານ້ຳໝົດ ເປັນທ່ານ້ຳຂອງໝູ່ບ້ານເນາະ. ໂອ້ ມາແຕ່ພຸ້ນເລີຍ ໄຫຼລົງມາຜ່ານນີ້ນີ້. ອັນນີ້ແບບດັ້ງເດີມພີ່ນ້ອງເນາະ ເຂົາເຈົ້າກໍຈະເອົາໄມ້ຫຼັກຮົ້ວຕັດມາຊິມາເຮັດຮົ້ວເນາະ ມາເຮັດຮົ້ວເຮັດສວນເພື່ອປູກຜັກໝີ່ຊີຊໍ່. ເຂົາເຈົ້າກໍຈະມາແຫຼມຄືຈັ່ງຊີ້ລະ ເຮັດປາຍແຫຼມໆຄືຈັ່ງຊີ້. ບ່າວຕຸກກໍເຄີຍແຫຼມຄືກັນເນາະ. ອັນນີ້ຄືຊິແມ່ນໄມ້ເປືອຍພີ່ນ້ອງ ເອົາມາແຫຼມເຮັດຮົ້ວເຮັດຮາວເນາະ. ອັນນີ້ກໍເປັນອີກໂຊນໜຶ່ງຂອງໝູ່ບ້ານ ຫຼືວ່າເຮົາເອີ້ນວ່າເປັນໝູ່ບ້ານຟາກເຊ ຟາກເຊຟາກຫ້ວຍພີ່ນ້ອງ. ກໍເປັນໝູ່ບ້ານດັ້ງເດີມ ວິຖີຊີວິດແບບດັ້ງເດີມເນາະ. ກະສຳພາດຊາວບ້ານແຕ່ລະຄົນກໍແຕກຕ່າງກັນເນາະ. ບາງຄົນກໍຢູ່ເຮືອນ ຜູ້ເຖົ້າຜູ້ແກ່ໄປເຮັດວຽກເຮັດງານບໍ່ໄດ້ ກໍເອົາລູກເອົາຫຼານຢູ່ເຮືອນຢູ່ຊານ. ບາງຄົນກໍຈະໄປໄຮ່ໄປສວນ ແລ້ວກໍຫາແນວຢູ່ແນວກິນມາພ້ອມເນາະ ເພື່ອມາຝາກມາຕ້ອນລູກເຕົ້າຜູ້ຢູ່ເຮືອນຢູ່ຊານເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ອ້າວ ພີ່ນ້ອງ ອັນນີ້ຄືໝູ່ບ້ານໃນຊົນນະບົດ ບັນຍາກາດຍາມແລງ. ບ່າວຕຸກມີໂອກາດເດີນທາງເຂົ້າມາທີ່ບ້ານນ້ຳທຸຍນີ້ ກະພາພໍ່ແມ່ພີ່ນ້ອງເນາະ ມາທ່ຽວມາຊົມເບິ່ງບັນຍາກາດ ຫຼັງຈາກທີ່ເຂົາເຈົ້າມາແຕ່ໄຮ່ແຕ່ນາແຕ່ສວນເນາະ. ຊາວບ້ານເພິ່ນກໍໄດ້ຫາໜໍ່ໄມ້ເນາະ ຫາຜັກໝີ່ຊີຊໍ່ມາ ເພື່ອຈະມາເຮັດຢູ່ຄົວກິນ ເພື່ອໃຫ້ລູກໃຫ້ຫຼານຂອງເຂົາເຈົ້ານັ້ນໄດ້ຢູ່ຄົວກິນ. ເປັນວິຖີຊີວິດແບບລຽບງ່າຍເນາະ. ມາປຸບກໍຈະມີລູກມີເຕົ້າເນາະ ລູກຫຼານພາກັນຫຼັ່ງໄຫຼມາວ່າຊັ້ນຊະ. ນີ້ ໂອ້ ມາແຕ່ຊິເລີ. ມາແຕ່ໄຮ່. ນີ້ພີ່ນ້ອງ ມາແຕ່ໄຮ່ພີ່ນ້ອງເນາະ. ເອົ້າ ນີ້ແຫຼະວິຖີຊີວິດຂອງເຂົາເຈົ້າໃນບັນຍາກາດຍາມແລງພີ່ນ້ອງເນາະ. ເຮົາກໍໄດ້ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດເນາະ ເປັນວິຖີຊີວິດແບບດັ້ງເດີມບູຮານແທ້ໆເນາະ ໃນໝູ່ບ້ານແຫ່ງນີ້. ແມ່ນເຂົາເຈົ້າພາກັນເຮັດໄຮ່ເຮັດນາເຮັດສວນ ລ້ຽງເປັດລ້ຽງໄກ່ ລ້ຽງໝູລ້ຽງງົວລ້ຽງຄວາຍເນາະ. ສິ່ງສຳຄັນເຂົາເຈົ້າອາດຈະມີແຕ່ເຮືອນເນາະ ມີເງິນມີຄຳ ແຕ່ອາດຈະມີບໍ່ຫຼາຍ ແຕ່ສິ່ງທີ່ເຂົາເຈົ້າມີນັ້ນກໍຄືຊັບໃນດິນສິນໃນນ້ຳ ຫຼືວ່າອັນນີ້ແຫຼະທຳມະຊາດທີ່ສວຍງາມ ຄືຊັບພະຍາກອນທຳມະຊາດທີ່ສວຍງາມທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ. ເຂົາເຈົ້າອາໄສທຳມະຊາດນີ້ເປັນຫຼັກເນາະ ຢູ່ຕາມນີ້ແຫຼະ ສາຍນ້ຳເຊນ້ອຍ ແລ້ວກໍມີປ່າໄມ້ປົກຄຸມເນາະ ແລ້ວກໍລ້ຽງສັດສາວາສິ່ງ ຢູ່ກັບລູກກັບເມຍເນາະ ບໍ່ມີໜີ້ບໍ່ມີສິນເນາະ. ເຖິງເຂົາເຈົ້າຈະຢູ່ເຮືອນຫຼັງນ້ອຍຫຼັງໃຫຍ່ ແຕ່ສິ່ງທີ່ເຂົາເຈົ້າມີນັ້ນກໍຄືຄວາມສຸກ ຢູ່ພ້ອມໜ້າພ້ອມຕາພໍ່ແມ່ລູກ ແລະ ສິ່ງສຳຄັນເນາະ ທີ່ວ່າເປັນທະນາຄານເນາະ ສາມາດເອົາໄປແລກໄປຂາຍໄດ້ ນັ້ນກໍຄືງົວ ຄວາຍ ສັດລ້ຽງ ເຊິ່ງເຮົາສາມາດຕີມູນລະຄ່າຂອງສັດສາວາສິ່ງນີ້ໄດ້ ແລ້ວຕີເປັນເງິນວ່າມູນຄ່າສ່ຳໃດ. ອັນນັ້ນກໍຄືທະນາຄານໃນຊຸມຊົນ ຫຼືວ່າທະນາຄານໃນໝູ່ບ້ານ ຫຼືວ່າຄອບຄົວຂອງເຂົາເຈົ້າ. ເອົາ ທ່ານຜູ້ຊົມເນາະ ອັນນີ້ເປັນຂໍ້ມູນເລັກໆນ້ອຍໆ ທີ່ບ່າວຕຸກໄດ້ມີໂອກາດເດີນທາງເຂົ້າມາທ່ຽວຊົມວິຖີຊີວິດຂອງຊາວລາວເຜົ່າບຣູ ທາງບ້ານນ້ຳທຸຍ ເມືອງບົວລະພາ ແຂວງຄຳມ່ວນແຫ່ງນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກໃຫ້ກັບທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍ ທ່ານຜູ້ຊົມເນາະ. ພົບກັນໃໝ່ໃນຄລິບໜ້າ ທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາໄປກ່ອນ.